ສະບາຍດີ FC ບັນຍາກາດເດີ ບ່າວລອນຊິໃຫ້ FC ເບິ່ງວິທີປູກຜັກໃສ່ໂຟມ ກະເປັນຜັກເຮືອນໂຮມຂອງສະຫາຍພອນສະຫວັນເນາະ ເຈົ້າຂອງວົງດົນຕີສາຍໄໝສາຍສຳພັນ. ເພິ່ນມີຈິດຕະກຳ ຈິດຕະກຳຂອງເພິ່ນກະປູກຜັກຫຼັກໆເນາະ. ຜູ້ໃດຢາກມາຊື້ມາຂາຍ ມາຮຽນການປູກຜັກກະຂໍເຊີນເນາະ. ການປູກຜັກປູກຫຍ້າຈັ່ງຊີ້ລະພີ່ນ້ອງ ມາຖ່າຍທອດ ຫຼືມາຖອດຖອນບົດຮຽນນຳເພິ່ນເນາະ. ນີ້ ການປູກເພິ່ນກໍຈະປູກໃສ່ແບບນີ້ພີ່ນ້ອງ FC ຈັ່ງຊີ້ແຫຼະ ປູກຜັກງາມໆ ງາມແທ້ງາມວ່າເດ້ ປະມານນີ້ແຫຼະພີ່ນ້ອງ FC ຜັກເພິ່ນ ໂອ້ ງາມແທ້ງາມແທ້ ງາມແທ້ງາມວ່າເດ້. ໂອ້ ແຈນີ້ແຮງງາມພີ່ນ້ອງ FC ໄປພຸ້ນແຫຼະ. ເພິ່ນປູກໃສ່ໂຟມເນາະ ຜູ້ໃດຢາກມາຮຽນປູກກະຂໍເຊີນເດີ FC ມາປູກນຳເພິ່ນໄດ້ເນາະ. ເປັນຜັກເຮືອນໂຮມຍາວຢຽດພີ່ນ້ອງ ຍາວໆເດ້ ບໍ່ທຳມະດາພີ່ນ້ອງເນາະ ສວນຜັກເພິ່ນ. ວິທີປູກກະປູກໃສ່ໂຟມແບບນີ້ແຫຼະເດ້ ເຮັດຮູຕະປ່ອງຕະແປ່ງພີ່ນ້ອງ. ຂຽວ ອັນນີ້ຈະເປັນເຄື່ອງອຸປະກອນເນາະ ເດ້ໆ ອຸປະກອນໃນການເຮັດພີ່ນ້ອງ ງາມຂຽວ ຂຽວສົດງົດງາມພີ່ນ້ອງ FC. ຜູ້ໃດຢາກມາຮຽນກໍມາຮຽນນຳເພິ່ນເດີ ສວນເພິ່ນຕັ້ງຢູ່ບ້ານນາວຽງ ເມືອງຮ້ຽມ ແຂວງຫົວພັນນີ້ແຫຼະ. ສະຫາຍພອນສະຫວັນ ເຈົ້າຂອງວົງດົນຕີສາຍໄໝສາຍສຳພັນ ຢູ່ບ້ານນາວຽງ. ອາຊີບຫຼັກເພິ່ນກໍປູກຜັກຂາຍ ຍາມໄປເສບເພິ່ນກໍໄປວ່າຊັ້ນເດ້. ນີ້ບັນຍາກາດດີດີພີ່ນ້ອງ FC ຈັ່ງຊີ້ແຫຼະວິຖີຊີວິດຂອງເພິ່ນເນາະ ກະບໍ່ທຳມະດາເດ້ພີ່ນ້ອງ. ລາຍໄດ້ນີ້ກະປີໜຶ່ງກະຫຼາຍສິບລ້ານເຕີບເນາະ. ຈັກໜ້ອຍເພິ່ນກະເຮັດຢູ່ທົ່ງນາພຸ້ນລະ ຜັກກຳລັງຂຽວໆງາມໆເດ້ ເດ້ ງາມຫຼາຍພີ່ນ້ອງ. ງາມ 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 ງາມຫຼາຍ ງາມຫຼາຍ ງາມຫຼາຍເດີ. ຜູ້ໃດຢາກມາຮຽນກໍມາຮຽນປູກນຳເພິ່ນແດ່ພຸ້ນ. ໂອ້ ເປັນຕາສະອອນເດ້ພີ່ນ້ອງ FC ກໍຊິປະມານນີ້ແຫຼະພີ່ນ້ອງເນາະ. ປະມານນີ້ແຫຼະ.